ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ຊ່ອງຜູ້ບ່າວບ້ານໆຄືເກົ່າເນາະ, ພົບກັບໄອ້ໜຸ່ມກີ້ຄືເກົ່າເນາະ. ມື້ນີ້ກີ້ຈະມາຕຳບັກຫຸ່ງໃຫ້ທຸກຄົນໄດ້ຮັບຊົມ ແລະ ຮັບຊາບນຳກັນເລີຍເນາະ ວ່າຈະເປັນຈັ່ງໃດເນາະ. ພົບກັບຄ້ອຍຄ່ຳຍາມແລງ ກິນຕຳບັກຫຸ່ງນຳກັນພີ່ນ້ອງ. ອັນນີ້ກໍເປັນຜັກສະເມັກເນາະ ເກັບຢູ່ສວນ ເກັບຢູ່ສວນເຮົານີ້. ມາເດີພີ່ນ້ອງ ກິນຕຳບັກຫຸ່ງນຳກັນ. ຕຳບັກແຕງ ໃບກະຖິນນຳນີ້ ຍອດອ່ອນໆ ກຳລັງປົ່ງງາມ. ມາໆ ທຸກຄົນ ມາກິນນຳກັນ. ຄຳໃຫຍ່ໆໂລດນີ້. ຜັກສະເມັກນີ້ກຳລັງປົ່ງງາມໆ ພີ່ນ້ອງ. ໃຜທີ່ຮູ້ຈັກກີ້ລະ ມາເອົາໄດ້ເລີຍຢູ່ເຮືອນກີ້ນີ້. ກີ້ໃຫ້ຟຣີເລີຍ. ແບ່ງກັນກິນພີ່ນ້ອງ. ເນັ້ນໆເລີຍ. ມັນກໍໄປເຫັນຍອດອ່ອນເລີຍ. ສຸດຍອດອີ່ຫຼີ. ຄຳໃຫຍ່ໆໂລດ. ໝາກແຕງກໍປູກເອງ ບໍ່ໄດ້ຊື້ພີ່ນ້ອງ. ນີ້ກໍໃບໝາກຍົມ ຍອດອ່ອນມັນ ກິນກັບຕຳບັກຫຸ່ງແຊບໆ ພີ່ນ້ອງ. ອາດຈະມີສຽງລົບກວນເດີ ເຮືອນຂ້າງບ້ານເຂົາເປີດເພງ. ໂຫດເລີຍ. ຄຳໃຫຍ່ໆເລີຍພີ່ນ້ອງ. ສະອອນຍອດກະຖິນ ໂອ້ ງາມໆ. ກີ້ຫາກໍເລີ່ມເຮັດຢູທູບໃໝ່ໆເນາະ. ສຳລັບໃຜທີ່ເຫັນຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ ກົດຊັບສະໄຄຣບ໌ນຳ ຊ່ວຍກັນເນາະ. ເນາະ ຍຳ ງາມເລີຍ. ກໍເອົາໄວ້ສ່ຳນີ້ເນາະພີ່ນ້ອງ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບ໌ໃຫ້ຜູ້ບ່າວບ້ານໆແດ່ເດີ. ມື້ນີ້ອ້າຍໜຸ່ມກີ້ຕ້ອງຂໍລາໄປກ່ອນ. ຂໍຂອບໃຈ. ສະບາຍດີ.